ອາກາດຮ້ອນໆແບບນີ້ ທຸກຄົນຄິດຢາກໄປໃສ? ດີຫັ້ນຄິດແຕ່ຢາກໄປຫາຫຼິ້ນນ້ຳຫຼິ້ນຫຍັງທຸກຄົນ. ມື້ນີ້ເປັນວັນຢຸດກໍພາກັນທ່ຽວເບິດ. ສະຖານທີ່ແລກທີ່ເຮົາມາກໍຄືສະກາຍວອກທີ່ສິລິນທອນເດີ. ທຳອິດນັດກັນໄປວ່າຊິໄປຊ່ອງຕະອູ ເພາະວ່າມັນເປັນຊາຍແດນຫັ້ນນະ ບໍ່ເຄີຍໄປຈັກເທື່ອ. ແຕ່ວ່າຊ່ອງຕະອູນະ ມັນມີຕະຫຼາດນັດວັນຈັນ ວັນພຸດ ວັນສຸກ. ສິ່ງທີ່ຄິດໄວ້ກໍຄືພັງ. ຫຼັງຈາກທີ່ບໍ່ໄດ້ໄປຊ່ອງຕະອູແລ້ວ ດີກໍພາກັນໄປທີ່ສະກາຍວອກເນາະ ກໍເບິ່ງຕາມຣີວິວຄືເກົ່າທຸກຄົນ. ໄປແລ້ວກໍບໍ່ໄດ້ຜິດຫວັງເດ້ທຸກຄົນ ເພາະວ່າມັນງາມ ງາມກວ່າທີ່ເຂົາຣີວິວມາອີກ. ຫຼັງຈາກອອກມາຈາກສະກາຍວອກແລ້ວ ເວລາມັນກໍເຫຼືອໆ ເພາະວ່າເຮົາເຂົ້າໄປສະກາຍວອກປະມານ 2 ຊົ່ວໂມງ. ເຮົາກໍເລີຍເລືອກເບິ່ງສະຖານທີ່ທີ່ວ່າເຂົາມັກໄປທ່ຽວ ເບິ່ງຕາມຣີວິວຢ່າງດຽວເດີທຸກຄົນເດີ. ແບບເຂົາແນະນຳມາວ່າແກ່ງໄຮ ແລ້ວກະເບິ່ງຕາມຣີວິວວ່າມັນຊິຄັກສ່ຳໃດ ກະໂອເຄ ແລ້ວກໍຕັດສິນໃຈພາກັນມາ. ແຕ່ດີຂໍແນະນຳທຸກຄົນເດີ ຖ້າວ່າໃຜຊິມາທ່ຽວແກ່ງໄຮນີ້ນະ ໃຫ້ເບິ່ງຣີວິວຄັກໆ ເພາະວ່າຖ້າວ່າເຮົາໄດ້ລົງແພໃດເນາະ ເຮົາກໍຕ້ອງໄດ້ເລືອກອາຫານຮ້ານນັ້ນ ຫຼືວ່າເຮົາສັ່ງໃນຮ້ານນັ້ນ. ແຕ່ຄວາມໂຊກດີຂອງພວກດີມາກໍຄື ຖືກແພທີ່ອາຫານແຊບ. ມາຮອດເພິ່ນກໍຊິໃຫ້ເລືອກເມນູອາຫານເລີຍເນາະທຸກຄົນເນາະ. ສັ່ງມາກໍໄດ້ແບບໄວຂະໜາດ ເຂົາເຮັດໄວດີ. ສັ່ງເປັນຕຳໝາກຫຸ່ງ ແລ້ວກະຕຳມົ້ວເນາະທຸກຄົນເນາະ ແລ້ວກະໄກ່ອົບໂອ່ງໂຕໜຶ່ງ. ທຸກຄົນເຫັນບໍ່ ໄກ່ອົບໂອ່ງເພິ່ນໄດ້ໂຕໜຶ່ງ ໂຕແບບໂຕໃຫຍ່ບັກໃຫຍ່ແບບນີ້ເລີຍ ໂຕ 200 ເທົ່ານັ້ນ. ສ່ວນນີ້ກໍຊິເປັນຕຳມົ້ວ 70 ບາດ ແລະ ເຂົ້າໜຽວຫໍ່ 20 ບາດ ແລະ ຕຳໝາກຫຸ່ງຫັ້ນ 60 ບາດເດີທຸກຄົນເດີ. ລາຄາກໍແບບຍ່ອມເຍົາແຮງທຸກຄົນ. ສຳລັບໂຕດີແລ້ວເນາະ ຄິດວ່າມັນບໍ່ແພງໃດ ເພາະວ່າມັນເປັນສະຖານທີ່ທ່ອງທ່ຽວ. ອີກຢ່າງເຮົານັ່ງແພນີ້ຟຣີເດີທຸກຄົນເດີ ທໍ່ຕັ້ງແຕ່ວ່າເຮົາຕ້ອງສັ່ງອາຫານຮ້ານເພິ່ນ. ເລື່ອງລົດຊາດຂອງອາຫານເພິ່ນທີ່ວ່າດີສັ່ງມາເນາະ ມັນກໍຊິມີຕຳມົ້ວອາຫານແຊບທຸກຄົນ 10 ໃຫ້ 10 ເລີຍ 10 ເຕັມ 10. ສ່ວນຕຳປູປາລ້າດີວ່າມັນບໍ່ຢາກຈັດຈ້ານປານໃດເນາະທຸກຄົນເນາະ ເວົ້າງ່າຍໆກໍຄືແບບມັນບໍ່ທັນໄດ້ເຖິງເນາະ ທັນໄດ້ເຖິງເຄື່ອງວ່າຊັ້ນຊະ. ສ່ວນໄກ່ອົບໂອ່ງຫັ້ນດີໃຫ້ 10 ເຕັມ 10 ເລີຍທຸກຄົນ ແຊບນຸ້ມເນາະທຸກຄົນເນາະ ແລ້ວກະສຸກດີເດ້ທຸກຄົນ ແບບວ່າບໍ່ຜິດຫວັງ ເປັນໄກ່ໃໝ່ທຸກຄົນ. ຖ້າໃຜຖືກຮ້ານນີ້ກໍຄືຊິບໍ່ຜິດຫວັງຄືດີນີ້ແຫຼະ ເພາະວ່າອາຫານນີ້ກໍຖືວ່າຄຸ້ມຄ່າຢູ່ ລາຄາຖືກ ກໍແຊບອີກເນາະທຸກຄົນເນາະ. ສ່ວນເລື່ອງບັນຍາກາດຫັ້ນບໍ່ທຸກຄົນ ເຮົານັ່ງກິນເຂົ້ານະ ນັ່ງແບບຊິວໆ ອາກາດກໍເຢັນໆ ທຸກຄົນ ທັງທີ່ວ່າອາກາດຮ້ອນເນາະ ຢູ່ນອກຫັ້ນນະ ເວົ້າງ່າຍໆ ບັດເວລາເຮົາມານັ່ງຢູ່ນີ້ ໂອ້ຍ ນ້ຳໄຫຼຜ່ານແພຂອງເຮົາເນາະ ຢູ່ກ້ອງຫັ້ນນະ ຄວາມເຢັນ ຄວາມສະບາຍໃຈ ແບບ ໂອ້ຍ ຄັນນອນນີ້ກໍນອນໄດ້ເບິດມື້ເລີຍທຸກຄົນເອີຍ. ເພິ່ນກໍຊິເຮັດເປັນແພເປັນແພແບບນີ້ແຫຼະ ແບບດີນັ່ງນີ້ແຫຼະທຸກຄົນ ເປັນໄປຈົນສຸດຮ່ອງນ້ຳເນາະທຸກຄົນເນາະ. ມັນເປັນຫ້ວຍນີ້ລະທຸກຄົນ ມັນເປັນຫ້ວຍ ແລ້ວເຂົາເຈົ້າຫັ້ນເອົາມາເຮັດກະຕູບກະຕູບໃຫ້ ແລ້ວເຮົາກໍເລືອກວ່າເຮົາຊິນັ່ງແພໃດ. ແຕ່ວ່າດີມານີ້ດີບໍ່ໄດ້ເລືອກເລີຍ ກໍຄືຈອດລົດຢູ່ໜ້າຮ້ານເນາະ ແລ້ວກໍພາກັນຍ່າງລົງ ແລ້ວກໍເລືອກນັ່ງແພນັ້ນ ເຂົາກໍເອົາເມນູອາຫານມາໃຫ້ເລີຍ ແບບຈັບຈູດເລີຍ. ຖ້າວ່າເຮົາໄປເຈີຮ້ານທີ່ບໍ່ແຊບ